ມາເບິ່ງສະພາບຂອງຕົ້ນອະງຸ່ນເນາະ ແບລັກໂອປໍ ປູກມາກະຕັ້ງແຕ່ເດືອນ 3 ມັນກະໄດ້ປະມານເກືອບ 2 ເດືອນແລ້ວເນາະ ແຕ່ຕິດບັນຫາບ່ອນວ່າ ໂຕນີ້ເພິ່ນມັກແຕກຍອດຫຼາຍເນາະ ຕົ້ນເພິ່ນບໍ່ໃຫຍ່ ແລ້ວກະມີແມງມາກິນໃບເພິ່ນອີກເນາະ ເປັນແມງຂະນູນ ມັນມາກິນຕອນກາງຄືນເນາະ ເປັນປັດໄຈໜຶ່ງເຮັດໃຫ້ຕົ້ນບໍ່ໃຫຍ່ ກະມາເບິ່ງນຳກັນວ່າເພິ່ນຊິລອດບໍ່. ອັນນີ້ກະຈົ່ງໄວ້ເພື່ອເນາະ ສອງຍອດ ຢ້ານຍອດຫຼັກເພິ່ນບໍ່ໃຫຍ່ເນາະ ເພາະວ່າມັນຜ່ານມາດົນນານລະ ມັນກະຍັງບໍ່ໄປໃສເນາະ ຂຶ້ນແຕ່ໃບນ້ອຍໆ ບໍ່ຮູ້ວ່າເພິ່ນຂາດອາຫານຫຍັງ ແຕ່ວ່າສູດດິນປູກເຮົາກະຍັງບໍ່ໄດ້ໃສ່ຫຍັງຫຼາຍເນາະ ຄິດວ່າທຳອິດມີແຕ່ໃສ່ຕົວຂອງຂີ້ແກບເຜົາກັບດິນທີ່ຢູ່ໜ້າດິນຢູ່ນີ້ ຂີ້ງົວກະໃສ່ເລັກນ້ອຍ ຢ້ານວ່າເພິ່ນເຄັມເກີນໄປ ແຕ່ວ່າອັນນີ້ກະຜ່ານມາເດືອນປາຍ 2 ເດືອນແລ້ວເນາະ. ເບິ່ງລັກສະນະຂອງຕໍບ່ອນເພິ່ນຈອດກັນນີ້ ຕົວຕໍເກົ່າແມ່ນມີການແຫ້ງຫ່ຽວຕາຍໄປເນາະ ລາມລົງມາຈົນຮອດບ່ອນທີ່ເພິ່ນຈະຕໍ່ກັນແລ້ວ. ບໍ່ແນ່ໃຈວ່າເພິ່ນຊິຕາຍລາມລົງໄປເລີຍບໍ່ ຫຼືວ່າຕອນນີ້ມັນຈະປົກຄຸມເອົາແລ້ວກະລອດເນາະ. ມືໃໝ່ ບໍ່ຮູ້ວ່າເພິ່ນຊິໄປເປັນແນວໃດເນາະ ສຳລັບຕົ້ນນີ້. ສ່ວນຕົ້ນນັ້ນເນາະ ຕົ້ນນັ້ນແມ່ນໄວມະລາກາ ໄວມະລາກາໂຕນີ້ແມ່ນຍອດແທງຂຶ້ນສູງເຕີບແລ້ວ ປູກມື້ດຽວກັນເນາະ ຈະເຫັນວ່າມັນໃຫຍ່ ໃຫຍ່ລື່ນຫຼາຍ ໃຫຍ່ລື່ນຫຼາຍເຕີບເນາະ. ອັນນີ້ຂຶ້ນເກືອບແມັດປາຍແລ້ວ ໂຕນີ້ບໍ່ມີບັນຫາຫຍັງເນາະ ກະຖືວ່າມີແມງກິນຄືກັນ ແຕ່ວ່າມັນຍັງຂຶ້ນໄດ້ດີກວ່າຕົວແບລັກໂອປໍ ອັນນີ້ບ່ອນຈຸດເພິ່ນຕໍ່ກັນເນາະ ບ່ອນຈຸດຕໍ່ກັນ ແຕ່ວ່າງ່າໂຕນີ້ຍັງບໍ່ຕາຍຄືອັນຕົວແບລັກໂອປໍເນາະ. ອັນນີ້ສຳລັບໄວມະລາກາເນາະ ຖືວ່າຍັງງາມຢູ່ໂຕນີ້ ເບິ່ງນຳກັນວ່າຊິລອດບໍ່. ໂຕນີ້ກະປະສົມດິນປູກຄືດຽວກັນເນາະ ສູດດຽວກັນ ຂໍແຕ່ວ່າບໍ່ແນ່ໃຈວ່າມັນໄປກ່ຽວຂ້ອງກັບປັດໄຈຫຼັກຫຍັງເນາະ ແຕ່ວ່າປຸຍເຄມີເຮົາຫາກະໃສ່ເນາະ ແຕ່ກ່ອນຍັງບໍ່ໄດ້ເຄີຍໃສ່ເລີຍ. ໂອເຄ ນີ້ຄືເບື້ອງຕົ້ນສຳລັບການປູກອະງຸ່ນຂອງພວກເຮົາເນາະ.